ສຳລັບມື້ນີ້ຈະແມ່ນບົດຮຽນບົດທີ 8 Unit 8 and Lesson 2 ບົດຮຽນທີ 2 ເນາະ Months and Ordinal Numbers ກໍຄືເດືອນ ແລະກໍຈຳນວນເນາະ ຕົວເລກອັນດັບທີ່ຄື ທີ 1 ທີ 2 ທີ 3 ປະມານນີ້ ບົດຮຽນນີ້. ສຳລັບເດືອນເນາະ ຖ້າວ່າໃຜສາມາດ ນັກຮຽນຄົນໃດເນາະ ສາມາດເວົ້າໄດ້ເຖິງເດືອນ 1 ຈົນເຖິງເດືອນ 12 ກໍໂອເຄແລ້ວ. ແລ້ວກໍຖ້າໃຜເວົ້າສາມາດວ່າ first, second, third, fourth, fifth ຫຍັງປະມານນີ້ເນາະ ຖ້າຮູ້ຈັກຕົວນີ້ແລ້ວກໍສາມາດຂ້າມບົດຮຽນນີ້ໄດ້ເລີຍເນາະ ເພາະວ່າຈຸດປະສົງຂອງບົດຮຽນນີ້ກໍມີແຕ່ພຽງແຕ່ເທົ່ານີ້. ບັດນີ້ເຮົາຈະເຂົ້າມາເບິ່ງຂໍ້ທີ 1 ຂອງເພິ່ນແມ່ນ vocabulary ກໍຄືໝວດຂອງຄຳສັບເນາະ ກໍຈະມີຄຳສັບເຫຼົ່ານີ້ເນາະ ຈະມີຄຳວ່າເນາະ except ເນາະ except ແປວ່າຍົກເວັ້ນເນາະ ຍົກເວັ້ນ. ຕໍ່ໄປແມ່ນຄຳວ່າ first ເນາະ first first ແປວ່າທີໜຶ່ງ ຫຼືວ່າອັນດັບໜຶ່ງເນາະ ວ່າທຳອິດກໍໄດ້ first. ສັບທີສອງເນາະ ຄຳສັບທີສາມ leap year ເນາະ leap year leap year leap year ກໍຄືປີທີ່ມີ 29 ວັນເນາະ ເດືອນທີ່ມີເດືອນສອງ ມີຢູ່ 29 ວັນ. ຕໍ່ມານະ ຄຳວ່າ ordinal number ordinal number ກໍຄືເລກອັນດັບທີ່ເນາະ ທີໜຶ່ງ ທີສອງ ຄືໄດ້ກ່າວມາແລ້ວ. ອັນດັບທີສາມແມ່ນ third ເນາະ third ກໍຄືທີສາມ ຫຼືອັນດັບສາມ. ຕໍ່ມາແມ່ນ second ເພິ່ນໜ້າຈະສັບກັນເນາະ second second ແປວ່າທີສອງ ຫຼືວ່າອັນດັບສອງ. ແລ້ວຕໍ່ມາຄຳວ່າ the rest the rest ກໍຄືທີ່ຍັງເຫຼືອຢູ່ເນາະ ສິ່ງທີ່ the rest ສິ່ງທີ່ມັນຍັງຄົງຢູ່ ເຫຼືອຢູ່ເທົ່າໃດ ຫຼືວ່າໃນນີ້ບໍ່ຮູ້ອາຈານວ່າເພິ່ນຈະໝາຍເຖິງຫຍັງເນາະ the rest ນີ້ມີຫຼາຍຄວາມໝາຍເລີຍແຫຼະ. ໃນນີ້ເພິ່ນໃຊ້ຄຳວ່າທີ່ຍັງເຫຼືອເນາະ ສິ່ງທີ່ຍັງເຫຼືອຢູ່. ໂອເຄ the rest ກໍໄດ້ເນາະ ແຕ່ວ່າອີກຫຼາຍໜຶ່ງກໍມີຄວາມໝາຍວ່າ the rest ຍັງມີອີກຄວາມໝາຍໜຶ່ງກໍຄືວ່າທັງໝົດກໍໄດ້. ຕໍ່ມາຄຳວ່າ month ເນາະ ແປວ່າເດືອນ ເດືອນໜຶ່ງ ເດືອນສອງເນາະ January February ມັງກອນ ກຸມພາ ຫຍັງປະມານນີ້. ຂໍ້ທີສອງເນາະ ຂໍ້ທີສອງແມ່ນເພິ່ນຈະໃຫ້ listen and repeat ອັນນີ້ກໍຈະເປັນໝວດຂອງຄຳສັບຄືກັນ ຟັງແລ້ວກໍເວົ້າຕາມຄູເນາະ repeat ແປວ່າເວົ້າຕາມ after the teacher ກໍຈະມີ the months of the year ເນາະ ມີເດືອນໃນແຕ່ລະຂອງປີນີ້ ໃນເດືອນຂອງປີ ໃນແຕ່ລະເດືອນມີຫຍັງແດ່? ມີຄຳວ່າ January ເນາະ January January ແປວ່າເດືອນມັງກອນ. ຕໍ່ມາຈະແມ່ນ February ນະ February ແປວ່າເດືອນກຸມພານະ February. ເດືອນສາມເນາະ March March ເດືອນສາມ. ເດືອນສີ່ເນາະ April ນະ April April ບໍ່ແມ່ນ April ເນາະ ຫຼາຍຄົນທີ່ ຄືນີ້ອາຈານໄປເຫັນຢູ່ທີ່ໂຮງຮຽນທາງນອກໆມາ ຫຼືວ່າໂຮງຮຽນທີ່ມີຄູສອນພາສາອັງກິດອ່ານວ່າ April ເນາະ ບໍ່ແມ່ນເນາະ ອ່ານວ່າ April. ແມ້ກະທັ່ງຄູສອນໃນລະດັບວິທະຍາໄລກໍອອກວ່າ April ບາງຄົນກໍອອກຄືກັນເນາະ ແຕ່ວ່າເວລາເຮົາອ່ານ ອ່ານ April. ໂອເຄ the next one is April ຄືເດືອນສີ່. ຕໍ່ມາ May May ຄືເດືອນຫ້າເນາະ ເດືອນພຶດສະພາ May. The next one is June June ກໍຄືເດືອນຫົກເນາະ ເດືອນຫົກ. July July ກໍຄືເດືອນເຈັດ. August ເນາະ ເດືອນແປດເນາະ ເດືອນສິງຫາ. September ເນາະ ເດືອນເກົ້າ September ເດືອນເກົ້າ ເດືອນກັນຍາ. October October ຄືເດືອນ 10 ຫຼືວ່າເດືອນຕຸລາ. November November ກໍຄືເດືອນ 11 ເນາະ ພະຈິກ. ແລ້ວກໍ December ກໍຄືທັນວາເນາະ ເດືອນທັນວາ ເດືອນ 12 December. ໂອເຄ ທີໜຶ່ງເນາະ ເປັນເດືອນທີໜຶ່ງແມ່ນ January February March April May June July August September October November and the last one is December. ບັດນີ້ຂໍ້ທີສາມ ຂໍ້ທີສາມແມ່ນ say and write ກໍຄືເວົ້າແລ້ວກໍຂຽນ. How many days ສຳລັບຫົວຂໍ້ແມ່ນ How many days are there in each month? ມີຈັກມື້ເນາະໃນແຕ່ລະເດືອນ? Answer and write the numbers. ຕົວນີ້ເປັນກິດຈະກຳທີ່ຄ່ອນຂ້າງທີ່ຊ້ຳໆກັນເນາະ boring. ອັນນີ້ເພິ່ນຈະແນະນຳເນາະ ບອກວ່າທຸກຄັ້ງເນາະ ທີ່ຄືການນັບຂໍ້ນິ້ວມືໃນຕົວນີ້ນີ້ ເອີ້ນວ່າຂໍ້ນິ້ວແມ່ນບໍ່? ຕົວຮູບຕົວນູນ ຫຍັງປະມານນີ້ແຫຼະ. ບໍ່ຮູ້ວ່າເພິ່ນນັບກັນແນວໃດ ແຕ່ເພິ່ນຈະອະທິບາຍວ່າທຸກຄັ້ງໃນການນັບເດືອນຈະເລີ່ມນັບແຕ່ຂໍ້ນູນທຳອິດຂອງກຳປັ້ນ. ແລ້ວຂໍ້ນູນທຳອິດຂອງກຳປັ້ນຄືຕົວໃດລະ? ຈາກຊ້າຍບໍ່? ເຊິ່ງຂໍ້ນູນມີ 31 ວັນ, ຂໍ້ຮູບມີ 30 ວັນ ຍົກເວັ້ນເດືອນກຸມພາທີ່ມີ. ແລ້ວເຮົາຈະເລີ່ມຈາກຈຸດໃດລະ? ຈາກນິ້ວກ້ອຍບໍ່ ຫຼືວ່າຂໍ້ນູນທຳອິດຈາກນິ້ວກ້ອຍບໍ່ ຫຼືວ່າຂໍ້ນູນທຳອິດຈາກນິ້ວຊີ້? ກໍບໍ່ຮູ້ຄືກັນເນາະ ລອງເບິ່ງ. So ອັນນີ້ເວລາເຮົານັບເນາະ ເຮົາກໍເລີ່ມນັບນີ້ເລີຍ ເດືອນ 1 ກໍ January ກໍ 31 ເນາະ, ເດືອນ February 28 ຫຼື 29, March 31 ເນາະ, April 30, May ກໍຈະເປັນເດືອນ 5 ກໍຈະແມ່ນ 31, June ກໍເປັນ 30 ແມ່ນບໍ່? July 31 ເນາະ, August 30 ເນາະ, September 31, October, December, October, September, October ແມ່ນ 31 ເນາະ, September 30, October 31, November 30 ມື້ເນາະ, ແລ້ວກໍ December ຄື 31 ມື້. ອາຈານບໍ່ຄ່ອຍຈື່ເນາະ ຕອນນີ້ ຖ້າວ່າ January and December ນີ້ທັງໝົດມີ 31 ມື້ຄືກັນ ເພາະວ່າທຸກໆປີກໍຄືເຄົ້າດາວເນາະ ວິກທີ 31 ເຄົ້າດາວ ປະມານນີ້. So this one for reading, September, April, June and November has 30 days. All the rest have 31, except February alone, which has 28 days. Clear and 29 in each leap year. ອັນນີ້ເພິ່ນຈະບອກວ່າເນາະ ໃນເດືອນນະ ເດືອນ 9 ເນາະ ເດືອນ 9 ເດືອນ 4 ເດືອນ 6 ແລະກໍເດືອນ 11 ແມ່ນມີ 30 ມື້ ສ່ວນທີ່ເຫຼືອເນາະ all the rest ໂອເຄ all the rest ແມ່ນສ່ວນທີ່ເຫຼືອຢູ່ ແມ່ນມີ 31 ວັນເນາະ ຍົກເວັ້ນໃນເດືອນ except ເນາະ ຍົກເວັ້ນໃນເດືອນ February ເດືອນ 2 alone ແປວ່າອັນດຽວເນາະ ຄົນດຽວ ຫຼືວ່າສິ່ງດຽວ alone ພຽງແຕ່ຢ່າງດຽວ which has 28 days clear ທີ່ມີອັນນ່າ 28 ວັນຢ່າງຈະແຈ້ງ and 29 days in leap year ແລ້ວກໍມີ 29 ວັນໃນປີ ເອີ້ນວ່າ leap year ເນາະ ປີ ເອີ້ນວ່າປີຫຍັງດີເດນີ້ ອາຈານລືມລະ leap year ປີທີ່ເດືອນກຸມພາ ເອີ້ນວ່າປີທີ່ຄົບຮອບ 4 ປີຂອງ ຄົບຮອບ 4 ປີ ທຸກໆ 4 ປີຈະມີປີໜຶ່ງທີ່ມີເດືອນກຸມພາ 29 ວັນ. ໂອເຄ ບັດນີ້ມາເບິ່ງໃນຂໍ້ທີ 4 ເນາະ number 4 look and say look and say the words ເບິ່ງແລ້ວກໍເວົ້າຄຳສັບເຫຼົ່ານີ້. For example, October is 10th month of the year. ຕົວນີ້ of the year ກໍຄ່ອນຂ້າງສັບສົນເນາະ. ຖ້າວ່ານັກຮຽນເນາະສາມາດອ່ານເຫຼົ່ານີ້ໄດ້ເນາະ ກໍຖືວ່າໂອເຄເນາະ ອ່ານແລ້ວກໍເຂົ້າໃຈວ່າ ຄວາມໝາຍມັນແມ່ນຫຍັງກໍໂອເຄແລ້ວ. Tuesday ມາເບິ່ງຕົວນີ້ເນາະ Tuesday is the third day of the week. ເພິ່ນບອກວ່າວັນອັງຄານເນາະ ເປັນວັນທີສາມຂອງອາທິດ. ເຮົາມາເບິ່ງໃນນີ້ກໍຈະມີ ordinal numbers ກ່ອນ ອາຈານຈະພາອ່ານເນາະ ແລ້ວກໍມີ ໃນນີ້ຈະມີເປັນຄຳສັບພາສາອັງກິດ ແລ້ວກໍມີເປັນຮູບແບບສັນຍະລັກເນາະ ໃນການຂຽນ ordinal number ເຫຼົ່ານີ້ເນາະ. ຄຳສັບທີໜຶ່ງກໍແມ່ນ first ກໍຄືທີໜຶ່ງ second ທີສອງເນາະ third ທີສາມ fourth ທີສີ່ fifth ທີຫ້າ sixth ທີຫົກເນາະ seventh ທີເຈັດເນາະ eighth ທີແປດ Ninth ທີເກົ້າເນາະ tenth ທີ 10 eleventh 11 ເນາະ twelfth ກໍຄື 12. ໃຫ້ສັງເກດເນາະ ໃນການເວົ້າກ່ຽວກັບເລກອັນດັບນີ້ເນາະ ຈະມີຕົວເລກທີ່ແຕກຕ່າງເນາະ ບໍ່ໄດ້ຕື່ມ th ລົງທ້າຍກໍມີ ຄຳວ່າ first, second and third ເນາະ ສາມຕົວນີ້ຈະຄືແຍກອອກມາເນາະ ຈະບໍ່ຕື່ມ th ເຂົ້າໄປ. ສ່ວນທີ່ເຫຼືອກໍຄ້າຍໆກັນເນາະ ຈະຕື່ມ th ເຂົ້າລົງທ້າຍເນາະ. ແຕ່ວ່າມາສັງເກດເບິ່ງໝາຍເລກ 12 ແມ່ນບໍ່? ທີ 12 ເນາະ ຈາກມັນຈະແມ່ນຕົວກ່ອນ ມັນຈະເປັນຕົວ ve ບັດນີ້ເຮົາຕັດ v ອອກເນາະ ປ່ຽນຈາກ v ເນາະ ເປັນ f ກໍຈະເປັນ twelfth ແລ້ວຕື່ມ th ເຂົ້າໄປ. ສຳລັບ th ເນາະ ອອກສຽງຕົວນີ້ແມ່ນເຮົາຈະຕ້ອງເອົາລີ້ນອອກມາກັດໄວ້ ແລ້ວກໍເປົ່າລົມອອກມາເນາະ ອອກສຽງ ສ ປະມານນີ້. ຕໍ່ມາເນາະ ຄຳສັບຕໍ່ໄປແມ່ນຄຳວ່າ days. Days ກໍຄືວັນເນາະ ກໍມີ Sunday, Monday, Tuesday, Wednesday, Thursday, Friday and Saturday. ຕົວນີ້ອາຈານແນະນຳໃຫ້ຄຳສັບເຫຼົ່ານີ້ເນາະ ຖ້າດີແທ້ກໍແມ່ນຈະໄປຟັງ ໃຫ້ອາຈານຈະໃຫ້ແນະນຳໃຫ້ໄປຟັງທີ່ເປັນ original ຂອງສຽງທີ່ເປັນຖືກແທ້ໆເນາະ. ບາງເທື່ອອາຈານອາດຈະອອກສຽງຜິດກໍໄດ້. ຕໍ່ມາແມ່ນ months ກໍຄື months ກໍຄືເດືອນເນາະ ມີ January, February, March ເດືອນສາມເນາະ April, May, June, July, August, September, October, November, December. Okay, the next one is number five, write ເນາະ ມັນຈະມີສອງຫົວຂໍ້ເນາະ A and B. Write ສຳລັບຂໍ້ A ແມ່ນ write the ordinal numbers in letters. Example, fifth ກໍຂຽນ fifth ແມ່ນບໍ່? ຈາກ five ກໍອ່ານວ່າ fifth. ພວກເຮົາສັງເກດວ່າ five ແມ່ນມີ ive ແມ່ນບໍ່? ສະກົດດ້ວຍ five ນັ້ນ ve ນະ ເພິ່ນຈະປ່ຽນເປັນ f ແລ້ວກໍຕື່ມ th ເຂົ້າໄປ ອ່ານວ່າ fifth ບໍ່ແມ່ນ five ເນາະ ບໍ່ໄດ້ເນາະ ອ່ານວ່າ fifth. ບັດນີ້ເຮົາມາເບິ່ງໃນຕົວນີ້ເນາະ ພວກນ້ອງລອງຂຽນເບິ່ງເນາະ. ສົມມຸດວ່າ 35 ນີ້ເພິ່ນບໍ່ໄດ້ຍົກຕົວຢ່າງໃຫ້ເບິ່ງເດ້ ກໍຄ່ອນຂ້າງຍາກຢູ່ເນາະ. ທີ 35 ເນາະ ເຮົາກໍໃຊ້ວ່າ 35th ເນາະ 35th. ມີຕົວຢ່າງບໍ່? ບໍ່ມີເນາະ. ອັນນີ້ກໍຄູຈະຕ້ອງໄດ້ອະທິບາຍເນາະ ຖ້າຖາມໃຫ້ຄູອະທິບາຍກ່ຽວກັບຕົວນີ້ຕື່ມ. 35 ຂຽນແນວໃດອາຈານເນາະ? ຕ້ອງຖາມ ກໍຄືຂຽນ 30 ແລ້ວກໍຂີດທີຫ້າເນາະ ຄືເກົ່າ. 24 ເນາະ 24 ວ່າຈັ່ງໃດເນາະ? 24th ເນາະ ທີ 24. ຕົວນີ້ເພິ່ນຍັງບໍ່ອະທິບາຍຈະແຈ້ງເທື່ອເນາະ ກ່ຽວກັບການຂຽນຕໍ່ ຕົວຢ່າງວ່າ 35 45 ຫຍັງປະມານນີ້. ອັນນີ້ຖ້າໃຫ້ນັກຮຽນມາຂຽນເລີຍເນາະ ຄູເອງກໍຈະສັບສົນຄືກັນເນາະ ສັບສົນຄືກັນ ແລ້ວກໍນັກຮຽນຈະບໍ່ຮູ້ທາງໄປຄືກັນໃນຕົວນີ້. ດຽວອາຈານມີເວລາ ອາຈານຈະແຍກບົດນີ້ອອກຕ່າງຫາກອີກເທື່ອໜຶ່ງ. ຕໍ່ໄປແມ່ນ write B, write the correct months ຂຽນເດືອນທີ່ຖືກຕ້ອງເນາະ in to complete these sentences ເພື່ອເຮັດໃຫ້ປະໂຫຍກເຫຼົ່ານີ້ເນາະສົມບູນ. The first month of the year is January ເນາະ ເປັນເດືອນໜຶ່ງ ວັນທຳອິດຂອງເດືອນຂອງປີໃໝ່ແມ່ນເດືອນໜຶ່ງ. ຂໍ້ທີສອງບອກວ່າ the sixth month of the year is ວັນທີຫົກເນາະ ນີ້ຈະແປວ່າວັນທີຫົກຂອງເດືອນຂອງປີແມ່ນ ແມ່ນຫຍັງ? ອາຈານບໍ່ຮູ້ຄືກັນ ມັນມີຄວາມໝາຍຈັ່ງໃດ? ວັນທີຫົກຂອງເດືອນ the sixth month of the year ເອົ້າ ບໍ່ແມ່ນເນາະ the sixth month ກໍແມ່ນລະ ວັນທີຫົກ ທີຫົກ first month of the year ອໍ ເດືອນທຳອິດຂອງປີ ອັນນີ້ເດືອນທີຫົກຂອງປີ ຂໍໂທດເນາະ ອາຈານແປຜິດ ເດືອນທີຫົກຂອງປີ ແມ່ນຫຍັງ? ແມ່ນເດືອນຫຍັງ? ເຮົາກໍໃສ່ບອກວ່າ June ແມ່ນບໍ່? Number three, the 12th month of the year is ເດືອນທີ 12 ຂອງປີແມ່ນເດືອນ ເດືອນຫຍັງລະ? September ແມ່ນບໍ່? ແມ່ນບໍ່? ຫຼືວ່າ December? Number four, the second month of the year ເດືອນທີສອງຂອງປີເນາະ the 10th month of the year ກໍຄືນ້ອງໆຂຽນແຕ່ລະເດືອນເນາະ ໃສ່ໃນນີ້. ໂອເຄ ບັດນີ້ມາເບິ່ງຂໍ້ທີຫົກເນາະ ເປັນ write, rewrite the month. ຂໍ້ທີຫົກຂຽນຄືເກົ່າເນາະ ຈະເປັນໃຫ້ຂຽນຄືນເນາະ rewrite ກໍຄືຂຽນຄືນ the months of the jumble letter. ເພິ່ນຈະໃຫ້ເປັນ jumble letter ມາ ກໍຄືເປັນແນວນີ້ແຫຼະ ເປັນ ເອີ້ນວ່າມີຕົວໜັງສືທີ່ມັນສະຫຼັບກັນເນາະ ສະຫຼັບຊ້າຍຂວາຫຍັງປະມານນີ້ ເອີ້ນວ່າ jumble ແລ້ວໃຫ້ຂຽນຄືນໃຫ້ຖືກຕ້ອງ. ອັນນີ້ອາຈານບອກຕົງ ຄືອາຈານສັບສົນ ອາຈານບໍ່ເຂົ້າໃຈ ມັນ ສຳລັບອາຈານເອງຍາກເນາະ ຍາກ ໃຫ້ມາຂຽນອັນນີ້ ຄືຂ້ອຍຕ້ອງມາຈັບອີ່ຫຍັງລະນີ້ ມັນບໍ່ແມ່ນຝຶກທັກສະຫຍັງດອກ ມັນຫຍຸ້ງຍາກ. ໂອເຄ ຖ້ານ້ອງໆເຮັດໄດ້ກໍໂອເຄດີເນາະ. ທີສາມນີ້ຈະແມ່ນ August ເນາະ ທີສາມແມ່ນ August ແລ້ວກໍທີສີ່ນີ້ໜ້າຈະແມ່ນ March, I think. Number two is maybe February and this one is September, I think. ແມ່ນບໍ່? December ບໍ່? ຫຼື September? ແລ້ວຂໍ້ທີເຈັດຄືເກົ່າເນາະ ເປັນເກມຄືເກົ່າ ເປັນກິດຈະກຳເພື່ອນ ອາຈານຄິດວ່າຈຸດປະສົງຂໍ້ຫົກ ແລະ ຂໍ້ເຈັດອັນດຽວກັນ ກໍຄືເພື່ອໃຫ້ເຮົາຈື່ເດືອນເນາະ ຈື່ເດືອນຕ່າງໆຫຼາຍກວ່າເນາະ. ໃຫ້ຊອກ ສຳລັບ ອະທິບາຍໜຶ່ງ ຂໍ້ທີເຈັດແມ່ນໃຫ້ຊອກແຕ່ລະເດືອນຢູ່ໃນຮູບຕົວນີ້ ມີເດືອນໃດແດ່ເນາະ ລອງຊອກເບິ່ງ 12 ເດືອນ. ບັດນີ້ຂໍ້ທີແປດເນາະ read and write ກໍຄືອ່ານຂໍ້ຄວາມເຫຼົ່ານີ້ເນາະ ແລ້ວກໍຕອບຄຳຖາມ ມີທັງໝົດຢູ່ຫ້າຂໍ້ຂອງບົດນີ້ ມີຫຍັງແດ່? Read the passage, passage ກໍຄືບົດຄວາມ ບົດເວົ້າຫຍັງຈັກຢ່າງໜຶ່ງ and answer the questions below ແລ້ວກໍຕອບຄຳຖາມເນາະ ຂ້າງລຸ່ມນີ້ ກໍມີຫຍັງແດ່ມື້ນີ້? Today my father is at home. ມື້ນີ້ກໍພໍ່ຂ້ອຍຢູ່ບ້ານ. He tells me about the important days of the year. ລາວບອກກ່ຽວກັບວັນສຳຄັນຕ່າງໆເນາະ ຂອງປີ. The 1st of January is the International New Year. ວັນທຳອິດຂອງເດືອນມັງກອນແມ່ນເປັນວັນປີໃໝ່ສາກົນ. The 20th, 20th ເນາະ ອ່ານວ່າ 20th ເນາະ of the January is the Lao Army Day. ແລ້ວກໍວັນທີ 20 ເນາະ ຂອງເດືອນມັງກອນແມ່ນເປັນວັນກອງທັບລາວ. The 8th of March is the International Women's Day. ອັນນີ້ອ່ານວ່າ women's ເນາະ Women's Day. ຖ້າວ່າຜູ້ຍິງຄົນໜຶ່ງເຮົາໃຊ້ຄຳວ່າ woman, ຖ້າວ່າຜູ້ຍິງຫຼາຍຄົນໃຊ້ວ່າ women. ໂອເຄ ຕໍ່ໄປກັນເນາະ ວັນທີ 8 ເນາະ ເດືອນ 3 ແມ່ນວັນແມ່ຍິງສາກົນ. The Lao New Year is from the 13th to 16th of April. ແລ້ວກໍປີໃໝ່ລາວແມ່ນຈາກວັນທີ 13 ເຖິງວັນທີ 16 ຂອງເດືອນ April ກໍຄືເດືອນ 4. The first month, the 1st of May is the International Labor Day. ວັນທີ 1 ຂອງເດືອນພຶດສະພາ ຫຼືວ່າເດືອນ 5 ເນາະ ເປັນວັນກຳມະກອນສາກົນ. The 5th of June is the International Children's Day. Sorry, the 1st of June is the International Children's Day. ວັນທີ 1 ຂອງເດືອນ 6 ເນາະ ເປັນວັນເດັກນ້ອຍສາກົນ. And it is also the Laos National Trees Planting Days. ແລ້ວກໍຈະເປັນວັນປູກຕົ້ນໄມ້ແຫ່ງຊາດຄືກັນ. ແລະ ບັດນີ້ເຮົາມາເບິ່ງຄຳຖາມເນາະ ມີທັງໝົດຢູ່ ໂອເຄ ຫ້າຂໍ້ເນາະ ມີ When is the Lao Army Day? ວັນກອງທັບລາວແມ່ນວັນທີເທົ່າໃດ? When ເມື່ອໃດເນາະ ວັນກອງທັບລາວ ກໍຕອບວັນທີໃສ່ເລີຍ. When is the International Women's Day? ວັນແມ່ຍິງສາກົນເດ້ ວັນທີເທົ່າໃດ? When is the Lao New Year? ເມື່ອໃດແມ່ນປີໃໝ່ລາວ ແລ້ວກໍຕອນໃດເນາະ ວັນກຳມະກອນສາກົນເນາະ ຂໍ້ທີສີ່ ແລ້ວກໍຂໍ້ທີຫ້າແມ່ນວັນປູກຕົ້ນໄມ້ແຫ່ງຊາດເດ້ ເປັນວັນທີເທົ່າໃດ? ໂອເຄເນາະ ນັ້ນຄືບົດຮຽນທັງໝົດຂອງມື້ນີ້ເນາະ ຂໍຂອບໃຈ.